ໄດ້ ແຕ່ກໍລືມເບິ່ງທາງອື່ນ. ຈົກເດ້ ໄດ້ແນ່ນອນ. ນີ້ເຄື່ອງດື່ມເຮົາກໍຊິມີປະມານນີ້ທຸກຄົນ ມີແຕ່ຊິເອົາແພປົກເອົາຊະ ເອົາແພມາບັງເອົາທາງໜ້າເນາະ ໜ້າຈະບໍ່ເປັນຫຍັງຕິບໍ. ອັນນີ້ມີສະເວບ ແລ້ວກໍເປັນ ໂອ້ຍ ຄິດບໍ່ອອກ M100 ເອີຍ ບໍ່ແມ່ນ ໂອ້ M100 ບໍ່ແມ່ນອັນນັ້ນ ຕາຍ ຫາກໍຮູ້ສະເພາະວ່າມັນເປັນປ໋ອງນ້ອຍແທ້ ມັນປ່ຽນແພັກເກັດວ່າຊັ້ນເດ. ໂອ້ ຝົນຕົກອີກແລ້ວທຸກຄົນ ມື້ນີ້ນະ ແດດເດ້ ແດດຕອນເຊົ້າ ຕອນນີ້ເປັນເວລາ 3 ໂມງ 2 ໂມງ 3 ໂມງຫຍັງ ຝົນຕົກອີກແລ້ວ ຊັກເຄື່ອງຍັງບໍ່ທັນແລ້ວ ແບບຈົນບໍ່ມີເຄື່ອງຊິນຸ່ງເລີຍນະ. ໂອ້ຍ ພໍແຕ່ຊັກ ຈົນວ່າໄດ້ສອງກະຕ່າພຸ້ນນະ ພໍແຕ່ຊັກໜຶ່ງລະ ຝົນຕົກ ອີແມ່ກໍກູ້ເຂົ້າກູ້ອອກຢູ່ເຄື່ອງເພິ່ນ ເປັນອັນຜ້າຫົ່ມ ເປັນອັນມຸ້ງຫຍັງ ເພິ່ນຊັກເຄື່ອງບ່ອນນອນເພິ່ນເດ້ ອັນເອົາມາຕາກ ຕາກແລ້ວກໍແດດ ຕາກແລ້ວກໍຝົນ ຝົນແລ້ວກໍກູ້ ກູ້ແລ້ວກໍແດດ ແດດແລ້ວກໍຝົນຢູ່. ໂອ້ ເຄື່ອງທີ່ຫັ້ນຍັງຊັກບໍ່ແລ້ວ ແມ່ນນ້ຳມັນໄຫຼໄປທາງຫຼັງ. ອັນນີ້ແມ່ນຢູ່ຫ້ອງ ເດັກນ້ອຍອາບນ້ຳເມື່ອກີ້ນີ້. ອັນນ້ຳອັນນີ້ຈະໄຫຼລົງໄປຮອດ ໄປທົ່ງນາ ທາງຫຼັງມັນຈະເປັນທົ່ງນາເລີຍເນາະ ແຖວໂຮງຮຽນນັ້ນແຫຼະ ທາງຫຼັງໂຮງຮຽນນັ້ນແຫຼະ ນ້ຳມັນຈະໄປໄຫຼອອກໄປພຸ້ນ ໄປທົ່ງນາພຸ້ນ. ແລ້ວຢູ່ຂ້າງໆເຮືອນ ຫ້ອມຂ້າງໆເຮືອນ ນ້ຳ ຕະກີ້ທາງນີ້ເປື້ອນແທ້ເປື້ອນວ່າ ເຂົາເຈົ້າອັນອອກເງິນກັນຖົມດິນ ໄດ້ສ່ຳນີ້ ເຂົາຖົມດິນແດງເດ້ເນາະ ຕະກີ້ແຫ້ງກວ່ານີ້ເລີຍ ເພາະວ່າແປງຈັ່ງໃດມັນກໍຄືເກົ່າ ເພາະວ່າທໍ່ອັນລະບາຍນ້ຳມັນມາທາງພີ້ນະ ທາງນີ້ມັນກໍ ແຕ່ກໍຈະບໍ່ໄດ້ຂຸດໃສ່ທໍ່ໄປຮອດອັນທົ່ງນາເດ້ ມີແຕ່ເຮັດທໍ່ອັນຂ້າມທາງຫັ້ນນະ ທາງໃຫຍ່ຫັ້ນນະ ຂ້າມທາງຫັ້ນ ແລ້ວກໍປ່ອຍລົງມາຊື່ໆ. ຖ້າວ່າອັນໄດ້ອັນໃສ່ທໍ່ອີ່ຫຍັງກໍຕ້ອງໄດ້ເກັບເງິນກັນລະ ຊຶ່ງມັນໃຊ້ງົບຫຼາຍນະ ເຂົາເຈົ້າເລີຍບໍ່ພາກັນເຮັດ ກໍເລີຍວ່າ ເພາະວ່າຢູ່ອັນທາງນີ້ຫັ້ນ ຫ້ອມທາງນີ້ຫັ້ນ ມີຢູ່ປະມານ ອັນ ຫ້າຫົກຫຼັງຄາເຮືອນນີ້ແຫຼະ. ແກະເຄື່ອງເຂົ້າແຊ່ໄວ້ກ່ອນ ຊິແຊ່ມື້ໃດກໍບໍ່ໄດ້ແຊ່ເນາະ ເພາະວ່າຍັງບໍ່ມີກະແຈ. ອັນນີ້ກໍຫາໄປຊື້ກະແຈຢູ່ມິນິມາດມາ ແສນປາຍເລີຍນີ້ ເອົາມາລັອກ ເພາະວ່າມັນຢູ່ຂ້າງນອກ. ຕອນນີ້ລູກຄ້າກະເມືອເບິດລະ ກັບເບິດລະ ຊິມາແຊ່ເຄື່ອງໄວ້ ຮອດມື້ອື່ນແລ້ວມັນຈຶ່ງເຢັນຈ້ະ. ແຊ່ກໍເປີດໄວ້ລ້າໆ 2 ມື້ລະ. ມັນອັນນັ້ນເນາະ ມັນອັນນີ້ແຊ່ເບຍໄປລະ ມັນເອົາເບຍຕັ້ງບໍ່ໄດ້ເລີຍ ມັນຕ້ອງໄດ້ປັບຂະໜາດ. ອັນນີ້ໄດ້ບໍ່ນີ້ເນາະ ຕ້ອງໄດ້ເອົາຕົວລະບິດຫັນ. ບໍ່ໄດ້ ຢາກໃຫ້ແບບວ່າຕັ້ງເບຍຂຶ້ນ ມັນຄືວ່າງາມ. ອັນນີ້ໄດ້ໃສ່ແບບເປັນລວດ. ມື້ນີ້ຟ້າແດດໄດ້ຂາຍເຄື່ອງຢູ່ ໄດ້ຂາຍຢູ່ ບໍ່ແດດບໍ່ຝົນຫັ້ນແຫຼະ ແຕ່ວ່າແດດກໍຄ່ອນຂ້າງອັນດົນຢູ່ ກໍໄດ້ຂາຍເຄື່ອງ. ຄັນມື້ໃດຝົນຕົກກໍບໍ່ໄດ້ຂາຍ. ອັນນີ້ກໍຊື້ແນວລະແພັກມາເດ້ ນ້ຳໝາກພ້າວປອກ ສະວິບ ແນວລະແພັກ ສະປອນເຊີ. ດຳເນາະ ດຳ ກົງຈະບໍ່ເຫັນ. ເຢັນ. ບໍ່ໄດ້ຊື້ເຂົ້າຫຼາຍ ຊື້ແນວລະແພັກມາ ເພາະວ່າເຮົາບໍ່ຮູ້ວ່າອັນໃດມັນຊິໄດ້ຂາຍຫຼາຍກວ່າກັນ. ອັນໃດໄດ້ຂາຍດີ ເຮົາກໍເອົາໂຕນັ້ນເຂົ້າມາຕື່ມ. ອັນສ່ວນຫຼາຍມັນເປັນຂອງຜະລິດຕະພັນຂອງໄທ ບໍ່ວ່າຈະເປັນເຄື່ອງໃຊ້ ຂອງຢູ່ຂອງກິນເນາະ ແນວອຸປະໂພກບໍລິໂພກ ນິຍົມໃຊ້ຂອງໄທ. ແລ້ວດຽວນີ້ກໍມີຂອງຈີນ ຈີນ ຫວຽດເຂົ້າມາສະປອນເຊີປ່ຽນແພັກເກັດໃໝ່. ຂອບຄຸນຄ່ະ. ປ່ອງນ້ອຍກວ່າເກົ່າເນາະ. ແພັກໜຶ່ງຈະມີຫົກປ່ອງ. ວ່າເຢັນຂະໜາດວ່າເຢັນ. ນ້ຳຫວານ ນ້ຳຫວານ ນ້ຳດື່ມນີ້ເອົາໄວ້ໃສ່ດື່ມ. ມັນຕັ້ງບໍ່ໄດ້ເວີຍ ຫຼືວ່າມື້ອື່ນລະລອງມາປັບຂະໜາດ ຈະໄດ້ບໍ່? ເຂົ້າໄປນອນ ອັນ ມາເຂົ້າແມ່ສອງຄົນ ເຂົ້າຢູ່ນີ້ນະ. ມັນປັບບໍ່ໄດ້. ບໍ່ໄດ້ສັງເກດເບິ່ງອັນຮ້ານອື່ນທີ່ເຂົາເຈົ້າເປັນແຊສອງລ້ານ ວ່າເຂົາເຈົ້າອັນຕັ້ງແບບໃດ ຕັ້ງຫຼືວ່າໃສ່ລອງນອນ. ດູດກາແຟ. ອັນນີ້ແມ່ນປຶ້ມບິນ ເອົາໄວ້ມັນຈະບິນໃຫ້ລູກຄ້າ. ໂອອິຊິກະຊື້ມາສອງລົດແພັກ. ໂອອິຊິໜ້າຈະໃສ່ເບິ່ງ ຢ້ານມັນດູດ ເຄີຍໄປຈັບຕູ້ແລ້ວມັນດູດ. ດຽວຊິເອົາຜ້າມາພັນໄວ້ບ່ອນຈັບນີ້ກ່ອນ ຄືຢ້ານມັນດູດ ມັນບໍ່ດູດແຕ່ກະຢ້ານ ເຄີຍຖືກມັນດູດລະຢ້ານໃຈ. ໂອອິຊິໜ້າຈະໃສ່ສັ້ນລົງພໍດີເບິ່ງ ເພາະວ່າມັນຈະສູງ. ມັນເປັນກະປ໋ອງ ມັນໃສ່ສັ້ນລົງພໍດີງາມ. ດື່ມເອົານ້ຳດື່ມ ມັນເຢັນເກີນໄປເນາະ ມັນອາກາດເຢັນລະ ອັນນີ້ນະ ອັນນີ້ມັນເປັນນ້ຳ ເປັນອາຍນ້ຳ. ບາດນີ້ໄປເອົາເຄື່ອງດື່ມມາຕື່ມເນາະ. ອັນນີ້ແມ່ນຢູ່ຕູ້ເຢັນນ້ອຍເກົ່າ. ອັນນີ້ແມ່ນເບຍໄຮນິເກັນເນາະ ມີເບຍໄຮນິເກັນກັບເບຍລາວ. ເບຍລາວມັນເປັນແກ້ວ ແຕ່ວ່າເຮັດນ້ຳດື່ມສະຕິງ. ເບຍນີ້ຊິເອົາໄວ້ຝາກເນາະ. ມັນໃສ່ລວງນີ້ບໍ່ໄດ້ນະ ທີ່ລາວຢາກໃສ່ລວງແບບ ມັນຈຶ່ງໂຊໂລໂກ້ ມັນຈຶ່ງງາມ ມັນໄດ້ໃສ່ລວງ. ເຢັນໆ ແຕ່ແຊບແທ້ວະ. ມື້ນີ້ມີລູກຄ້າມາກິນເບຍຢູ່ເດ້ ມີໜ້ອຍໜຶ່ງ. ນ້ຳດື່ມ ນ້ຳດື່ມຕັ້ງໄດ້ຢູ່ ເພາະວ່າມັນສັ້ນກວ່າເບຍເດ້ ແກ້ວເບຍສູງກວ່າ. ປ່ຽນ ເປັນງາມ ປ່ຽນນ້ຳເປັນລູກ ຕາຍແທ້ ກົດເຂົ້າກົດອອກ ມັນຄືວ່າບໍ່ງາມນະ ເພາະວ່າສະຕິງມັນເປັນສີ ແລ້ວເອົາແຕ່ເປັນສີ ມັນມີສີໃສ່ນຳກັນໄດ້ກັນ. ມີຕູ້ແຊ່ປະຕູ ຕັ້ງໄປເລີຍ ຕ້ອງໄປໃສ່ແບບນີ້ ມັນກໍບໍ່ງາມເລີຍເນາະ. ມັນຕັ້ງບໍ່ໄດ້ ເພາະວ່າກົ້ນມັນເປັນແບບນີ້ ກົ້ນມັນລຽບ ມັນຕັ້ງໄດ້. ຈັດລຽງຮຽບຮ້ອຍແລ້ວ ແຕ່ວ່າດອກໄຟມັນບໍ່ຄ່ອຍຮູ້ປານໃດເລີຍ. ເສຍດາຍແຕ່ດອກໄຟ ຊິມາລອງກະແຈເບິ່ງບັດນີ້. ຊິເອົາອອກເບິ່ງ. ອໍ ມັນອອກໄດ້ສອງເລື່ອງເລີຍຕິ ເລື່ອງດຽວ. ມັນກໍຂາຍໄດ້ສ່ຳນີ້ແຫຼະ. ທີແລກວ່າຊິເອົາເປັນໂສ້ເດ້ ເປັນໂສ້ແລ້ວກະແຈງັບຫັ້ນນະ ແລ້ວມັນບໍ່ມີ ມັນມີແຕ່ເປັນໂສ້ໂຕນ້ອຍ ແລ້ວກໍເລີຍວ່າ ເອີ ແບບນີ້ມັນໜ້າຈະງ່າຍກວ່າແດ່ ມັນເຮົາບໍ່ໄດ້ຊື້ກະແຈອີກ. ອັນນີ້ກໍຂາຍໄດ້ຢູ່ສ່ຳນີ້. ບໍ່ໄດ້ເດ້ນີ້ ແຮ່ໄດ້ແລ້ວບັດນີ້ ຊື້ມາແລ້ວດ້ວຍ. ຄິດວ່າແບບນີ້ມັນຈະສະດວກກວ່າ ຄັນເອົາ ຕ້ອງໄດ້ປ່ຽນເອົາໂສ້ອີກເດ້. ເພາະວ່າທີແລກຕອນໄປລອງຢູ່ມິນິມາດຫັ້ນນະ ລອງງັດໃສ່ອັນຕູ້ແຊ່ຂອງຢູ່ມິນິມາດລະ ມັນກະຂາຍແບບນີ້ແຫຼະ ແຕ່ມັນຈົກໄປບໍ່ໄດ້ ແຕ່ກະລືມເບິ່ງທາງໃນ. ຈົກເດ້ ໄດ້ແນ່ນອນ. ແຊ່ກະມີລັອກເນາະ ລັອກເດີ. ນີ້ເຄື່ອງດື່ມເຮົາກະຊິມີປະມານນີ້ທຸກຄົນ ມີແຕ່ຊິເອົາແພປົກເອົາຊະ ເອົາແພມາບັງເອົາທາງໜ້າເນາະ ໜ້າຈະບໍ່ເປັນຫຍັງຕິເບາະ. ອັນນີ້ມີສະເວບ ແລ້ວກະເປັນ ໂອ້ຍ ຄິດບໍ່ອອກ M100 ເອີ ບໍ່ແມ່ນ ໂອ້ M100 ບໍ່ແມ່ນອັນນັ້ນ ຕາຍ ຫາກະຮູ້ສະເພາະວ່າເປັນ ປ໋ອງນ້ອຍແທ້ ມັນປ່ຽນແພັກເກັດວ່າຊັ້ນເດ. M100 ບໍ່ແມ່ນອັນສະປອນເຊີຊະເນາະ ຈັບມາຜິດ ມັນຄືກັນ. M100 ອັນເຂົາເຈົ້າເຮັດໃໝ່ເນາະ ແຕ່ກີ້ຈະເປັນຂວດນ້ອຍໆ ເປັນແກ້ວນ້ອຍໆເນາະ ແຕ່ວ່າບັດນີ້ເຂົາເຈົ້າເຮັດເປັນແບບກະປ໋ອງມາ. ໂອ້ ຕິລົງນີ້ ແຕ່ກະຊ່າງເຖາະ ເທົ່າກັບເອົາມາລອງເບິ່ງຊະ. ແລ້ວກະເປັນນ້ຳໝາກພ້າວ ມີໂອອິຊິເນາະ ມີລົດໝາກນາວກັບລົດອີ່ຫຍັງອັນນີ້ ສີດຳນີ້ ເລມອນທຣີ ລົດໝາກນາວຄືກັນຕົວເນາະ. ແລ້ວກະເປັນນ້ຳດື່ມຕຸກກາງ ແລ້ວກະມີຕຸກໃຫຍ່ເນາະ ເປັນນ້ຳດື່ມອັນຫົວເສືອ ແລ້ວກະເປັນເບຍລາວ ແລ້ວກະເປັນສະຕິງ ກັບເປັບຊີ ເປັບຊີເປັນແກ້ວນີ້ກະຈະມັກໆເດ້. ແລ້ວຍັງມີເປັນຕຸກພ້ອມເດີ ແຕ່ວ່າຕິກໝົດແລ້ວ ຍັງບໍ່ທັນໄດ້ໄປຊື້ເທື່ອ. ດຽວມື້ອື່ນຊິໄດ້ໄປຊື້ແບບແກ້ວ ແລ້ວກະຊື້ແບບຕຸກມາພ້ອມນີ້ນະ ມັນໝົດລະ ເຫຼືອແຕ່ສີ່ແກ້ວ. ອັນນີ້ກະເປັນເບຍໄຮນີເກັນ. ໂອເຄ ເຄື່ອງດື່ມຢູ່ຮ້ານຕິກເອງກະມີແຕ່ເທົ່ານີ້ລະທຸກຄົນ. ອັນນີ້ຊ່າງມັນເຖາະ ມື້ອື່ນຈຶ່ງອັນນັ້ນ ຊອກທາງໃໝ່ ຊິເອົາຜ້າຊອກ ມີແຕ່ມື້ນີ້ຊິໄດ້ຊອກຜ້າມາບັງເອົາ ເອົາມາປົກເອົາຫັ້ນນະ ຊອກຜ້າມາປົກເອົາ ແລ້ວກະແລ້ວ ກະແຈກະຊິໃສ່ປະມານນີ້ ໃສ່ໂຕນີ້ເລີຍຊະ ເພາະວ່າມັນບໍ່ມີເດກະແຈນະ. ເນາະ ເນາະ ໂອເຄ ໂອເຄ ບໍ່ໂອເຄກະຕ້ອງໂອເຄ. ມອດໄຟກ່ອນ ລືມ ຕ້ອງໄດ້ມອດໄຟ ໄຟມັນບໍ່ຄ່ອຍແຈ້ງປານໃດທຸກຄົນ. ມອດໄຟແລ້ວກະມືດເນາະ ແລ້ວເອົາຜ້າມາປົກເອົາ ຊອກຜ້າມາບັງເອົາ. ເບິ່ງກະຄືວ່າຫຼາຍຢູ່ເດ້ເນາະ ເອົາມາລຽນໆກັນຈັ່ງຊີ້ກະໄດ້. ດຽວມື້ອື່ນຊິໄດ້ໄປຊື້ເຄື່ອງເຂົ້າອີກແລ້ວ. ໂອ້ຍ ຊື້ເຄື່ອງເຂົ້າຕະຫຼອດລະ ເງິນບໍ່ເຫັນໝົດນະ. ໂອເຄທຸກຄົນ ດຽວຊິປິດຮ້ານກ່ອນ ຍັງບໍ່ໄດ້ມ້ຽນຮ້ານເທື່ອນີ້ ປະໄວ້ຈັ່ງຊີ້. ຕູບນີ້ກະຄືຊິບໍ່ມ້ຽນໄດ້ສາດ ແຕ່ລະມື້ຫັ້ນກູ ມື້ນີ້ໜ້າຈະບໍ່ຝົນຕິ ມື້ນີ້ເບິ່ງອັນສະພາບອາກາດຢູ່ໂທລະສັບລະ ທ້ອງຟ້າກະຮູ້ສຶກວ່າເຫັນເດືອນເຫັນດາວຢູ່ເນາະ ມີເດືອນມີດາວຢູ່ ຄືຊິຝົນບໍ່ຕົກ. ຊັກເຄື່ອງຕາກປະໄວ້ນອກອີກ ບໍ່ມີໝ່ອງໄວ້ ບໍ່ມີໝ່ອງຕາກ ຝົນໜ້າຈະບໍ່ຕົກດອກເນາະ. ອີແມ່ນອນເບິດລະ ດຽວຈະຊິມ້ຽນເຄື່ອງອັນນີ້ ວ່າຊິກຽມເຄື່ອງ ກະເຂົາເຈົ້າບໍ່ທັນມາສົ່ງເຄື່ອງ ກະເລີຍວ່າມື້ນີ້ບໍ່ໄດ້ກຽມເຄື່ອງ ມີແຕ່ເຂົາເຈົ້າມາສົ່ງມື້ອື່ນເຊົ້າພຸ້ນລະ ຈຶ່ງຊິໄດ້ກຽມ.